ຈິງວ່າຊິໝົກກິນ ແຕ່ວ່າໄດ້ໜ້ອຍ ເອົາໃຫ້ອາມ່າຊະ ເຮົາຊິເອົາໂຕນີ້ກິນ. ນີ້ ພໍໄດ້ກິນ ບໍ່ວ່າກັນເດີ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາເປັນພໍ່ເຮືອນແມ່ເຮືອນອີກແລ້ວ. ອັນນີ້ ທີ່ຈິງອັນນີ້ຈະເປັນໜ້າທີ່ຂອງຜູ້ຍິງເດີ ແຕ່ເນື່ອງຈາກວ່າເສົາຄູບໍ່ເປັນເນາະ ເປັນຢູ່ແຕ່ວ່າບໍ່ເກັ່ງ ກໍເລີຍວ່າເຮົາຕ້ອງໄດ້ເປັນໜ້າທີ່ແທນເນາະ. ຄືອາມ່າຈົ່ມມາຫຼາຍມື້ແລ້ວວ່າຢາກກິນຫໍ່ໝໍຮວກນະ ຢາກກິນຫໍ່ໝໍຮວກເນາະ ຕະຫຼອດ ຈົ່ມຕະຫຼອດ. ມື້ນີ້ກໍເລີຍວ່າຊິມາຫາໂຕຮວກເນາະ ໄປໃຫ້ອາມ່າ ແລ້ວກໍເຮົາກໍຊິມາໝົກກິນເນາະ. ຄືຫໍ່ໝໍຮວກໃສ່ສົມພົດນີ້ ໂທ້ ສຸດຍອດເນາະ ເມນູສຸດຍອດຂອງອັນຊາວດອຍເລີຍເນາະ. ຜູ້ໃດ ເຊື່ອວ່າຄົນອີສານຄົນລາວເຄີຍກິນເນາະ ແຕ່ວ່າຖ້າວ່າເປັນຄົນໄທຄົນພາກກາງອາດຈະບໍ່ເຄີຍເນາະ. ຄົນອີສານຄົນເໜືອໜ້າຈະເຄີຍກິນເນາະ ຫໍ່ໝໍຮວກເອົາໄປຝາກປ້າ. ໂອເຄ ເອົາໄປຝາກອາມ່າ ມື້ນີ້ມາເລີຍຄົນ ອາມ່າຈົ່ມວ່າຢາກກິນແຮງ ບໍ່ລໍບໍ່ຊ້າ ເອົາມາເລີຍ. ອັນນີ້ເອົາໄວ້ນີ້ນະ ພຸ້ນນະ ຫໍ່ໝໍຮວກເດີ. ອໍ ໝົກຮວກເອົາໄປປ້າ ປ້າ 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 ປ້າ. ໂອ້ ຫໍ່ໝໍຮວກເອົາໄປຝາກປ້າ ພີ່ນ້ອງເອີຍ. ນີ້ ອັນນີ້ຄືໂຕຮວກ ເວົ້າງ່າຍໆ ຄືຈະເປັນລູກອອດຫັ້ນແຫຼະ ລູກອອດຂອງກົບເດີ. ອັນນີ້ກົບພູຂາວເນາະ ເຫັນບໍ່? ນີ້ ເອົາໄປໝົກກິນ ພີ່ນ້ອງເອີຍ ຈະອອກລົດຊາດຂົມໆໜ້ອຍໜຶ່ງ. ແຕ່ຫຼາຍຄົນຊິວ່າ ເອີຍ ລູກອອດກໍກິນ. ອັນນີ້ຄືວັດທະນະທຳການກິນຂອງແຕ່ລະພື້ນທີ່ບໍ່ຄືກັນເດີ. ຄືມື້ນັ້ນເຮົາມາໃສ່ ມານຳຕຸລີ ແລ້ວກໍມາໃສ່ອັນດັກໜູ ດັກນົກ ແລ້ວກໍເຜີເວົ້າອອກໄປວ່າ ໂອ້ ມີລູກອອດບັກຫຼາຍໆ ແຕ່ວ່າບໍ່ໄດ້ເອົາເນາະ. ອາມ່າກໍຕິດໃຈໂຕນັ້ນເລີຍ ໄປເອົາແມ້ ໄປເອົາແມ້ ຈົ່ມຕະຫຼອດເນາະ ຢາກກິນລູກອອດ ຢາກກິນນີ້ ຫໍ່ໝໍຮວກ ກໍເລີຍວ່າຈຳເປັນຕ້ອງໄດ້ມາຫາ ໄປໃຫ້ອາມ່າກິນ. ນີ້ ພໍໄດ້ກິນນະ. ດຽວເຮົາຊິເຮັດຫໍ່ໝົກຮວກ ແລ້ວກະຊິອັນນັ້ນ ເຮົາເອົາກັບດັກມານຳເນາະ ສຸຄູເນາະ. ເອົາກັບດັກວາງໄວ້ສອງສາມອັນ ດັກໜູ ດັກນົກເນາະ. ດຽວເຮົາກໍຊິຍ່າງນົກສູ່ສາວຄູກິນ ບຳລຸງສາວຄູ. ຊ່ວງນີ້ເພິ່ນບໍ່ສະບາຍແຮງເນາະ ແມ່ນບໍ່? ນີ້ລູກອອດ ອັນນີ້ຄືລູກອອດ ຫຼືວ່າໂຕຮວກນີ້ ເວລາໃຫຍ່ຂຶ້ນມາມັນກໍຊິກາຍເປັນກົບຫັ້ນແຫຼະພີ່ນ້ອງເນາະ. ແລ້ວອັນນີ້ໂຕນ້ອຍມັນ ເດີນໃຫຍ່ມາມັນກໍ ຫາງມັນກໍຊິຂາດໄປ ແລ້ວກໍກາຍມາເປັນກົບ. ແຕ່ບໍ່ຕ້ອງລໍໃຫ້ມັນກາຍເປັນກົບເນາະ ເຮົາກໍເກັບມາ ເພາະວ່າກາຍເປັນກົບມາແລ້ວມັນຊິບໍ່ແຊບນະ ບໍ່ຄືໂຕຮວກນີ້ເດ້. ນີ້ທຸກຄົນເອີຍ ພີ່ນ້ອງເອີຍ ໂອ້ ສຸດໆເລີຍ. ໂອ້ຍ ເກັບໄປເທື່ອໂຕ ເທື່ອໂຕ ເທື່ອໂຕ ດຽວກໍໄດ້ກິນ ດຽວກໍພໍໝົກກິນ. ໄດ້ຢູ່ ຫໍ່ໝົກຮວກອອກໄຟຟ້າ ປາ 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 ປາ. ໂອເຄ ຕອນນີ້ເຮົາກໍກໍ່ໄຟແລ້ວກໍຊິແຕ່ງກິນເດີພີ່ນ້ອງເດີ. ອັນນີ້ເອົາໄປໃຫ້ອາມ່າກ່ອນ. ໂອ້ ເຫັນບໍ່ ອາມ່າເພິ່ນມັກແຮງ. ຖ່າຍຮູບໄວ້ໃຫ້ເດີສາວຄູ. ອາມ່າເພິ່ນມັກແຮງ ຫໍ່ໝົກຮວກ. ນີ້ ມາຫາຮວກ ທີ່ຈິງວ່າຊິໝົກກິນ ແຕ່ວ່າໄດ້ໜ້ອຍ ເອົາໃຫ້ອາມ່າຊະ ເຮົາຊິເອົາໂຕນີ້ກິນ. ນີ້ ພໍໄດ້ກິນບໍ່ວ່າກັນເດີ ເນາະທຸກຄົນເນາະ. ພໍໄດ້ກິນ ພໍໄດ້ກິນ ບໍ່ຫາກໍບໍ່ໄດ້ກິນພີ່ນ້ອງເອີຍ. ໂອ້ຍ ກະເດັນໝົດ. ໂອເຄ ພີ່ນ້ອງ ອາຫານປ່າ ອາຫານບ້ານໆ ນີ້ ຢູ່ເທິງຫົວນີ້ກໍເປັນອາຫານຄືກັນນີ້ ກິນໄດ້ທັງຍອດມັນ ກິນໄດ້ທັງໝາກມັນ. ນີ້ຄືໝາກຫວ້າ ໝາກເດື່ອຫວ້າ ເປັນອາຫານພີ່ນ້ອງ. ທຸກຄົນ ມື້ນີ້ເຮົາຊິເຮັດຫຼາກຫຼາຍເມນູ ຈະເປັນເມນູແບບອາຫານຂອງທຳມະຊາດທັງນັ້ນ. ຕອນນີ້ຊິເຮັດຫຍັງສາວຄູ? ນີ້ຊິໝົກ ອັນນີ້ກໍຜັກກູດ ຜັກກູດປ່າກັບ ຊິໝົກຜັກກູດປ່າກັບອັນ ຫຍວກກ້ວຍ. ໂອ້ ຂອງດີ ຂອງດີທັງນັ້ນ. ໃສ່ມະເຂືອປົນກັນ ບໍ່ໄດ້ເອົາເຜັດມາ. ເອົາປະໄວ້ໃຫ້ຈ້ຳ. ແລ້ວກໍນີ້ເຮົາປີ້ງກົບປີ້ງນົກນຳ ອາຫານປ່າ ອາຫານປ່າພີ່ນ້ອງເອີຍ. ເວລາຢູ່ບ້ານບໍ່ຄ່ອຍແຊບໄດ້ກິນເຂົ້າເນາະ. ແມ່ນ. ສາວຄູວ່າກິນເຂົ້າບໍ່ແຊບ ກໍເລີຍວ່າຕ້ອງຈຳເປັນຕ້ອງໄດ້ມາປ່າແບບນີ້ ມາເພີ່ມນ້ຳໜັກ. ອົດເຂົ້າອົດນ້ຳມາຫຼາຍມື້ແລ້ວ ເປັນຈັ່ງໃດ ບໍ່ແຊບເປັນຈັ່ງໃດ? ບໍ່ແຊບ ແບບວ່າກິນກໍບໍ່ເຂົ້າເລີຍຫັ້ນນະ. ກໍຕ້ອງໄດ້ມາກິນຢູ່ປ່າແບບນີ້. ແລະທີ່ເຫັນຢູ່ນີ້ກໍຄືອາຫານຄືກັນເດີ ຕົ້ມແລ້ວເອົາໄປກັບລາບພີ່ນ້ອງເອີຍ ໂຄດແຊບ. ເກັບອີກຄູ ກິນດິບກໍໄດ້ ກຳລັງເປັນໝາກງາມໆ ໝາກເດືອຫວ້າ ເອົານຳຫວ້າ ເອົາໂຕນີ້ນະ ເອົາໂຕນີ້ນະ. ພໍ ໄປລ້າງກ່ອນເດີ. ກຽມກິນເຂົ້າກັນ. ໂອ້ ປີ້ງນົກສາມໂຕ ເປັນອາຫານແບບວ່າຊັ້ນເລີດຂອງສາວຄູເລີຍ. ແລ້ວກໍກົບນຳ ສາວຄູເອົາກົບຂຶ້ນມາ. ນີ້ພີ່ນ້ອງເອີຍ ໜ້າກິນ ໜ້າກິນ ນີ້ອາຫານທຳມະຊາດທັງນັ້ນ. ໂອ້ ກິນຢູ່ປ່າ ແລ້ວກໍຕອນນີ້ເຮົາກຳລັງໝົກອັນນີ້ ໝົກອັນເມື່ອກີ້ ກູດກັບໝົກອັນຫຍວກກ້ວຍ. ທຸກຄົນ ຕອນນີ້ເຮົາກໍລໍໃຫ້ໝົກຫຍວກກ້ວຍກັບອັນຜັກກູດຂອງເຮົາສຸກກ່ອນ ຈຶ່ງຈະກິນເນາະ. ຮູ້ສຶກວ່າຫິວແຮງແລ້ວ ຈົນຕົວຄິງສັ່ນ. ເປັນໃດສາວຄູ? ຫິວ ຕອນນີ້ 4 ໂມງແລງແລ້ວເດ້. 4 ໂມງແລງແລ້ວ ບໍ່ທັນໄດ້ກິນເຂົ້າເທື່ອ. ນີ້ ຄືຕັ້ງໃຈມາກິນເຂົ້າປ່າຢ່າງດຽວເລີຍ. ເອົາໃຈສາວຄູ ເອົາໃຈສາວຄູ. ຊ່ວງນີ້ເພິ່ນອໍໆແອດໆ ບໍ່ຄ່ອຍສະບາຍ ກໍເລີຍວ່າຕ້ອງໄດ້ມາ. ໂອເຄ ຄືແຕ່ເຮົາໄດ້ຍ້ອນຍຸກເນາະ ເປັນວິຖີຊີວິດຂອງບັນພະບຸລຸດຂອງເຮົາ ກໍຄືລຸ້ນພໍ່ລຸ້ນແມ່ເຮົາ. ແຕ່ວ່າມາເຖິງປັດຈຸບັນນີ້ເນາະ ເຮົາຄົນທີ່ພະຍາຍາມຊິອອກຫ່າງຈາກຈຸດນີ້ນະ ສຸດທ້າຍກໍກັບມາຢູ່ຈຸດນີ້ຄືເກົ່າ. ໄປຢູ່ໃສກໍບໍ່ທໍ່ຢູ່ບ້ານເຮົາພີ່ນ້ອງເອີຍ. ຢູ່ບ້ານເຮົາ ຢູ່ໃກ້ພໍ່ແມ່ ຢູ່ໃກ້ຄົນທີ່ເຮົາຮັກ ມີຄວາມສຸກກວ່າເນາະ. ອາດຈະບໍ່ຫຼູຫຼາ ອາດຈະບໍ່ຮັ່ງມີ ບໍ່ມີເງິນທອງມາກມາຍ ແຕ່ວ່າມັນກະເປັນຄວາມສຸກອີກແບບໜຶ່ງ. ຄົນເຮົາກໍສ່ຳນີ້ນະ ແຕ່ລະມື້ບໍ່ເຈັບບໍ່ປ່ວຍເນາະ ບໍ່ຜິດບໍ່ຖຽງກັນກໍສ່ຳນີ້ແຫຼະພີ່ນ້ອງ. ຊິໂຫຍຫາແມ່ນຫຍັງມາກມາຍ ດຽວກໍຕາຍລະ. ຂົ້ວອອກມາແລ້ວ ໝົກໂຕນີ້ຄືສິ່ງທີ່ເຮົາລໍຄອຍ. ເອົາຂຶ້ນມາພີ້ເລີຍ. ຮາໂລ ແລ້ວກໍແກະນົກແກະໜູແດ່ເດີ. ອາໂລ ອາໂລ ຍັງບໍ່ສຸກດີ. ສຸກແລ້ວ ສຸກແລ້ວ ສ່ຳນີ້ແຫຼະ. ຫອມເລີຍ ດີແຊບ. ຢ່າໃຫ້ກ້ອງຫອມນຳ ຢ່າໃຫ້ກ້ອງແບບວ່າຮັບກິ່ນໄດ້. ໂອ້ ແຊບ. ແກະນົກແກະ ເມນູຂອງເຮົາມື້ນີ້ ດຽວຊິໃຫ້ສາວຄູແນະນຳວ່າມີແມ່ນຫຍັງແດ່. ອາຫານປ່າ ອາຫານປ່າ ມີນົກ ແລ້ວກະມີກົບ ແລ້ວກະ ມີຜັກກູດ ມີຜັກກູດ ແລ້ວກໍມີໝາກຫວ້າ. ອາໂລ ອາຫານບ້ານໆທັງນັ້ນ ສົດໆເລີຍ. ເກັບເອງ ເກັບມາຈາກປ່າ ຫາມາຈາກປ່າ ກິນສົດໆເລີຍ. ວ້າ ໂອ້ ໜ້າກິນ. ພໍດີຫິວເຂົ້າ ພໍດີຫິວເຂົ້າ ກິນໝົດເລີຍນີ້. ມາ ກິນເລີຍສາວຄູ. ເບິ່ງເປັນຕາຢາກເລີຍ. ສົງໄສຫິວແຮງລະ ກິນເຕັມທີ່. ບໍ່ໄດ້ກິນແລ້ວນີ້ນະຄັບ ເຫິງລະ. ຈາງເພິ່ງໜ້ອຍໜຶ່ງ. ຈາງ ສຸດຍອດ. ເອົາ ຈາງໄມ້ເຜັດເອົາ. ນີ້ນະ. ແທ້ ຫິວເຂົ້າເນາະ. ແລ້ວແມ່ນບໍ່ນະ? ໂອເຄ. ຄືຫຍັງ? ເອົາ ໄຫວລະ ພີ່ ເດີ ລາ ອັນນັ້ນແມ່ນຫົວຈຳມາຕັ້ງ ໄອ້ຈູຫາດູ ອາກ້າງ ມີຈີ ອ້າຍເບິ່ງອັນແມ່ເຖົ້າພໍ່ເຖົ້າສອງຄົນນັ້ນກໍຄິດເຫັນສະພາບ ເດ້ ຮະ ເດ້ ຄິດເຫັນສະພາບຢູທູບເບີຄົນເຖົ້າ ສອງຄົນເຮົາອີກ 10 ປີຂ້າງໜ້າ ເນາະ ອັນນີ້ຈະໄປ ເຫັນອັນສອງເຖົ້ານັ້ນລະກໍບໍ່ທຳມະດາ ຄິດເຫັນສະພາບຕົວເອງອີກ 10 ປີ 20 ປີຂ້າງໜ້າ. ເປັນຈັ່ງໃດ ອີ່ມບໍ່? ອີ່ມສຸດໆເລີຍ ສຸດໆແຫຼະ ມື້ນີ້ເຮົາກິນແລະຫຼາກຫຼາຍເມນູ ແມ່ນ ເພາະວ່າຈະເປັນແບບວ່າອາຫານທຳມະຊາດທັງນັ້ນເນາະ ມີແຕ່ ກິນເຂົ້າໄປ ອາຫານແຊບ ໃຫຍ່ໄວໆ ໃຫຍ່ໄວໆ ມາເພີ່ມຄວາມອ້ວນ ຫຼັງຈາກທີ່ເຈັບຂ້ຽວອອກຂ້ຽວເຊົາເນາະ ສາວຄູ ແມ່ນ ແລ້ວກໍຈ່ອຍເລີຍນະ ຈ່ອຍລົງແບບຈ່ອຍຈົນບໍ່ເປັນຕາເບິ່ງເລີຍ. ເພາະວ່າບໍ່ໄດ້ກິນເຂົ້າເດ້ ບໍ່ກິນເຂົ້າເນາະ ອົດເຂົ້າອົດນ້ຳຕະຫຼອດ ແລ້ວກໍຫຼັງຈາກດີແລ້ວກໍບໍ່ຍອມກິນ ບໍ່ຢາກວ່າແນ. ດຽວນີ້ກິນແລ້ວມື້ນີ້ນະ ເຂົາຮຽກວ່າມາປ່າມາກິນເນາະ. ໂອເຄ ອັນນີ້ກໍຈະເປັນຄລິບແບບວ່າຫາຢູ່ຫາກິນ ວິຖີຊີວິດເນາະ ປະມານນີ້ແຫຼະ ແຕ່ລະມື້ກໍໝູນວຽນຢູ່ໃນວົງຈອນເດີມໆຢູ່ນີ້ແຫຼະເນາະ ແຕ່ວ່າ ມາກິນເຂົ້າ ແຕ່ວ່າແຕ່ລະມື້ຂອງເຮົານີ້ແບບວ່າຂໍໃຫ້ແບບມີຄຸນຄ່າ ແລ້ວກໍມີຄວາມສຸກທີ່ສຸດເນາະ. ແມ່ນ ມື້ໃດທີ່ຈຸດທີ່ເຮົາຢູ່ນີ້ ມື້ໃດທີ່ເຮົາຮູ້ສຶກວ່າແບບບໍ່ມີຄວາມສຸກແລ້ວ ເຮົາກໍໄປເຮັດຢ່າງອື່ນກໍໄດ້ ບໍ່ເປັນຫຍັງ ແມ່ນບໍ່? ແມ່ນ ຍັງມີທາງເລືອກຫຼາຍຢູ່ ແຕ່ວ່າທຸກມື້ນີ້ເຮົາຢູ່ແບບນີ້ມີຄວາມສຸກຢູ່ແລ້ວຫັ້ນນະເນາະ ບໍ່ຈຳເປັນຕ້ອງແບບວ່າໄປໂຫຍຫາມັນຫຍັງຫຼາຍ ເອົາແທ້ວ່າເນາະ ປະມານນີ້ທຸກຄົນ. ເຈີກັນໃນຄລິບໜ້າ. ບາຍບາຍ. ສະບາຍດີ.